ຍັງອັນນີ້ນະ ຊົນຕຳກັບອາຈໍ ແມ່ນ ໝາ ໂອ້ຍ ຈັກຊິເບິດເທົ່າໃດແລ້ວພີ່ນ້ອງເອີຍ ຊິເອົາເຂົ້າໄປສູນຢູ່ມື້ນີ້ ເອົາເຂົ້າໄປສູນແລ້ວກໍຊິເຂົ້າໄປເຊັກເບິ່ງພວງມາໄລເລີຍ ຈັກຊິເບິດເທົ່າໃດແລ້ວ ມັນກຸກກັກ ກຸກກັກ ກຸກກັກຫັ້ນນະ ແບບຄື ເປັນແນວໃດຊະ ອັນຄືເອົາມານະ ເປັນຈັ່ງໃດ? ຮ້ອງເອງເອງໄປເລີຍແລ້ວ ຈັກຊິ ບໍ່ໄດ້ເຫັນເລີຍບໍ່? ບໍ່ໄດ້ຈອດເລີຍ ຂ້ອຍກໍໄປເລີຍ ໂຕໃຫຍ່ເຕີບໃດ໋ ນີ້ພີ່ນ້ອງເອີຍເນາະ ຂະໜາດລົດຍັງຊ່ຳນີ້ເນາະ ມີແຕ່ເຮົາບີບເຂົ້າໃໝ່ຫັ້ນແຫຼະ ຢູ່ໃນສີຈົນຂົ້ວ ແມ່ນບໍ່? ສີຂົ້ວໄດ້ເນາະ ສີຈົນຂົ້ວ ໂອ້ຍວ່າ ໂອ້ຍ ຫັ້ນນະ ອໍ ຍັງອັນນີ້ ໂອ້ຍ ຕາຍເນາະ ເປື້ອນໆນະວະ ບໍ່ໄດ້ເປື້ອນ ເນາະ ເຮືອນນີ້ 6 ຄູນ 7 ຂະໜາດນີ້ພີ່ນ້ອງເອີຍເນາະ ຖືວ່າກວ້າງ ກວ້າງເລີຍພີ່ນ້ອງເອີຍເນາະ ກວ້າງພໍສົມຄວນຢູ່. ງົບປະມານກໍຄືບ່າວແສນເຄີຍແຈ້ງໄວ້ຫັ້ນແຫຼະພີ່ນ້ອງເອີຍເນາະ ງົບປະມານທີ່ວ່າເຮົາເຮັດເນາະ ເຮືອນຫຼັງນີ້ເນາະ ເພິ່ນຂຶ້ນໂຄງກ່ອນພີ່ນ້ອງເອີຍ ເພາະວ່າຂຶ້ນໂຄງກ່ອນ ຕອນແລກນະວ່າຊິເທພື້ນເນາະ ຕອນແລກວ່າຊິເທພື້ນ ວ່າຊິເທພື້ນແລ້ວ ບາດນີ້ຝົນຕົກ ບາດນີ້ພີ່ນ້ອງເອີຍ ນີ້ແຫຼະ ຝົນຕົກແລ້ວກໍເລີຍລົດຂົນດິນມາບໍ່ໄດ້ພີ່ນ້ອງເອີຍ ລົດຂົນດິນມາບໍ່ໄດ້ແລ້ວກໍເລີຍ ເພິ່ນກໍເລີຍຂຶ້ນໂຄງກ່ອນເນາະ ຂຶ້ນໂຄງເຮັດກ່ອນ ເພາະວ່າລົດມາສົ່ງແຮ່ສົ່ງຊາຍ ເພິ່ນຈະເອົາດິນໃສ່ເດ້ ເພິ່ນຈະເອົາດິນໃສ່ແລ້ວ ເພິ່ນຈະວ່າຊິເທພື້ນກ່ອນພີ່ນ້ອງເອີຍເນາະ ແລ້ວບາດນີ້ກໍເລີຍໄດ້ເຮັດໂຕນີ້ກ່ອນ ເພາະວ່າລົດມາບໍ່ໄດ້ພີ່ນ້ອງເອີຍ ລົດມາແລ້ວກໍມັນຈະຄາເນາະ ອັນນີ້ຫຍັງນີ້ເນາະ ວົງກົບບໍ່? ຮະ ວົງກົບວົງຢ້ຽມບໍ່? ຕ້ອງຂຸດໂຄງຊະກ່ອນພີ່ນ້ອງເອີຍ ຕອນແລກວ່າຊິເທພື້ນເທຫຍັງໃຫ້ມັນແລ້ວກ່ອນຊີ້ນະ ຕາມທີ່ເຮົາເບິ່ງເພິ່ນເຮັດຫັ້ນນະພີ່ນ້ອງເອີຍເນາະ ໂອ້ ອັນນີ້ຈະເປັນໜ້າຕ່າງເດີພີ່ນ້ອງເດີເນາະ ໜ້າຕ່າງ ຫຼືວ່າເປັນວົງກົບເນາະ ຄັນຈະເວົ້າໄດ້ກໍໄດ້. ເອົາ ພີ່ນ້ອງເອີຍ ເປີດຄລິບມາກະຢູ່ຖະໜົນຫົນທາງເນາະ ຫຍັງເດ້ບາດນີ້ ມາສົ່ງເຄື່ອງອີກບໍ່? ຄົນຫວຽດຄືກັນບໍ່? ຄົນຫວຽດ ຄົນຫວຽດ ຄົນຫວຽດບໍ່? ເອີ ແມ່ນ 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 ອັນນີ້ນະ ພີ່ນ້ອງເອີຍ ປໍ ພຸ້ນນະ ເຊື່ອມຕາດຢູ່ເນາະ ນີ້ພີ່ນ້ອງເອີຍເນາະ ໂອ້ ຈັກໜ່ອຍຊິອັບເດດໃຫ້ເບິ່ງເດີພີ່ນ້ອງເດີເນາະ ເອີ ຄົນຫວຽດ ຖາມຄົນຫວຽດ ເຮືອນໃໝ່ພີ່ນ້ອງເອີຍ ດຽວຊິອັບເດດໃຫ້ພີ່ນ້ອງເບິ່ງ ເອົາເຄື່ອງລົງກ່ອນເນາະ ສະບາຍດີເດີພີ່ນ້ອງເດີ ສະບາຍດີ ໂດຍ ຕອນເຊົ້າເນາະ ໂອ້ 10 ໂມງເລີຍ ບໍ່ເຊົ້າເດ້ນີ້ ເຊົ້ານ້ຳມືດຝົນ ພໍດີມື້ນີ້ອອກໄປສົ່ງລູກຊາຍ ແລ້ວກະພາແມ່ນົນເຕີມເຄື່ອງເດ້ພີ່ນ້ອງເອີຍ ເຕີມເຄື່ອງແລ້ວກະພໍດີຊິອັບເດດເນາະ ອັບເດດເບິ່ງເຮືອນພີ່ນ້ອງເອີຍເນາະ ຫຼັງຈາກທີ່ບໍ່ໄດ້ອັບເດດແຕ່ດົນ ດົນພໍສົມຄວນເຕີບຢູ່ ເພາະວ່າລໍໃຫ້ມີການເຄື່ອນໄຫວໄດ້ຫຼາຍກວ່ານີ້ກ່ອນຊີ້ນະພີ່ນ້ອງ ກໍເລີຍຍັງບໍ່ທັນໄດ້ອັບເດດໃຫ້ພີ່ນ້ອງເບິ່ງ ຕັ້ງແຕ່ມື້ອັນເພິ່ນເຮັດເນາະ ແຕ່ວ່າແມ່ນົນເພິ່ນກໍຖ່າຍລົງຢູ່ ຕັ້ງແຕ່ມື້ທີ່ວ່າເພິ່ນຍັບຍ້າຍທໍລະນີອອກພີ່ນ້ອງເອີຍເນາະ ແລ້ວກະທາງຊ່າງເພິ່ນກໍເລີ່ມຕັ້ງແຕ່ຕອນນັ້ນມາເລີຍ ແຕ່ວ່າກະລຳບາກແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ຊ່າງເພິ່ນກໍໄດ້ຍາດເວລາເຮັດ ຫາເວລາເຮັດເນາະ ມື້ນີ້ກໍຄືວ່າ ໃຄແນ່ມື້ນີ້ເນາະ ຄືຊິເປີດໂອກາດໃຫ້ທາງຊ່າງເພິ່ນໄດ້ເຮັດຢູ່ພີ່ນ້ອງເອີຍ ເພາະວ່າຝົນກໍຄືຊິບໍ່ຕົກ ແຕ່ເກົ່ານະ ຕື່ນມານີ້ຕົກໂລດແຫຼະພີ່ນ້ອງ ຍັງບໍ່ໄດ້ເຮັດຫຍັງຊ້ຳ ຕົກເນາະ ຝົນກໍໄດ້ ວ່າໂອ້ຍເນາະ ບໍ່ປ່ອຍໃຫ້ໂອກາດຊ່າງເພິ່ນເຮັດ ແຕ່ຖືວ່າເພິ່ນເຮັດໄວເດ້ພີ່ນ້ອງເອີຍ ຂະໜາດວ່າຝົນຕົກຝົນດິນ ເພິ່ນກໍຍັງເຮັດໄດ້ຊ່ຳນີ້ຫັ້ນນະ ເພິ່ນກໍຫາເວລາເຮັດ ຍາດເວລາເຮັດ ເຮັດມື້ລະໜ້ອຍເນາະ ກະເພິ່ນ ຕັ້ງແຕ່ເພິ່ນມາເຮັດແລ້ວກະປະມານ ຈັກວ່າຈະຮອດອາທິດແລ້ວບໍ່ຈັກພີ່ນ້ອງ ແຕ່ວ່າຄືຝົນຕົກຊີ້ນະ ມັນກໍເລີຍເຮັດຍາກແດ່ພີ່ນ້ອງເອີຍເນາະ ໃນການເຮັດນະ. ດຽວບ່າວແສນຊິພາພີ່ພານ້ອງໄປເບິ່ງນຳກັນເນາະ ວ່າເພິ່ນເຮັດຮອດໃສແລ້ວພີ່ນ້ອງເອີຍເນາະ. ເອົາ ດຽວອະທິບາຍອີກກ່ອນໜ້ອຍໜຶ່ງເນາະ ເຮືອນ ຮືອນຫຼັງນີ້ເດີພີ່ນ້ອງເດີເນາະ ເປັນເຮືອນຂອງທາງພໍ່ຮັກແມ່ຮັກທາງບ່າວແສນພີ່ນ້ອງເອີຍເນາະ ເຮັດໄວ້ ເພິ່ນຈະຢູ່ແບບວ່າເວລາເພິ່ນມາພັກເຊົາ ມາຫຼິ້ນບ້ານເຮົາຊີ້ນະ ເພິ່ນກະຊິໄດ້ມາພັກຢູ່ນີ້ໂລດຫັ້ນນະພີ່ນ້ອງເອີຍເນາະ. ເພິ່ນກໍຈັ່ງບໍ່ໄດ້ໄປເຊົ່າບ້ານພັກບ້ານຫຍັງ ເພິ່ນຢາກຢູ່ແບບສ່ວນໂຕວ່າຊັ້ນຊະພີ່ນ້ອງເອີຍເນາະ. ເພິ່ນຢາກມາ ເພິ່ນເຮັດໄວ້ຢູ່ສ່ວນໂຕ ແບບວ່າພັກເຊົາ ແລ້ວກະມາຫຼິ້ນບ້ານເຮົາ ແລ້ວກະມາພັກຢູ່ນີ້ ເຮົາຈັ່ງບໍ່ໄດ້ເສຍເງິນເຊົ່າບ້ານພັກຊີ້ນະພີ່ນ້ອງເອີຍເນາະ. ເພິ່ນກໍໄດ້ເຮັດເຮືອນເນາະ ເຮັດເຮືອນຂຶ້ນມາພີ່ນ້ອງເອີຍ ເຮັດເຮືອນພໍໄດ້ຢູ່ໄດ້ຊົນໄດ້ເຊົາຫັ້ນແຫຼະພີ່ນ້ອງ. ຈັ່ງໃດກໍຂໍຂອບຄຸນຂອບຄຸນທາງພໍ່ຮັກແມ່ຮັກ ທາງແມ່ຕູ້ອານົນຫຼາຍໆເດີເນາະ ທີ່ວ່າເຮັດເຮືອນເຮັດຊານໄວ້ ມາຊົນມາເຊົາໃກ້ກັນພີ່ນ້ອງເອີຍເນາະ ຢູ່ພື້ນທີ່ໃກ້ກັນກັບເຮືອນບ່າວແສນນີ້ແຫຼະພີ່ນ້ອງເອີຍເນາະ ຢູ່ໃນວົງວຽນ ວົງກຳແພງເລີຍເນາະ ກໍບໍ່ໄດ້ຫ່າງກັນຫຼາຍພີ່ນ້ອງ ກໍຢູ່ໃນເດີ່ນດິນນີ້ແຫຼະພີ່ນ້ອງເອີຍເນາະ. ກະທາງບ່າວແສນກໍດີໃຈພີ່ນ້ອງເນາະ ທີ່ວ່າທາງແມ່ເພິ່ນຢາກມາຢູ່ໃກ້ຄຽງກັບລູກກັບເຕົ້າພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ກະຈັກຊິວ່າແນວໃດ ບ່າວແສນກະດີໃຈເນາະ ທີ່ວ່າເຫັນທາງແມ່ເພິ່ນຢາກມາຢູ່ໃກ້ຫັ້ນນະພີ່ນ້ອງເອີຍເນາະ. ກະດີມົກດີໃຈທີ່ວ່າເພິ່ນຮັກເພິ່ນແພງຄືລູກຄືເຕົ້າພີ່ນ້ອງເອີຍເນາະ. ຮັກແພງຄືລູກຄືເຕົ້າອີ່ຫຼີພີ່ນ້ອງເອີຍເນາະ ທີ່ວ່າເພິ່ນກະເບິ່ງແຍງມາໂດຍຕະຫຼອດ ທາງແມ່ເພິ່ນກະໄດ້ເນາະ. ຂໍຂອບມຸກຂອບໃຈຫຼາຍໆເນາະ ກະຈັກຊິວ່າແນວໃດນະ ດີໃຈເນາະ ຊາບຊຶ້ງໃນນ້ຳໃຈຂອງເພິ່ນ ທີ່ວ່າເພິ່ນຮັກເພິ່ນແພງເຮົາຫັ້ນນະພີ່ນ້ອງເອີຍເນາະ. ທາງເຮົາ ທາງຄອບຄົວເຮົາພີ່ນ້ອງເອີຍເນາະ ທາງຄອບຄົວບ່າວແສນນີ້ແຫຼະ ທາງແມ່ເພິ່ນກະໄດ້. ເອົາ ເວົ້າຫຼາຍເນາະ ດຽວບ່າວແສນຊິດີໃຈຫັ້ນນະພີ່ນ້ອງເອີຍເນາະ ກໍເວົ້າຫຍັງກໍບໍ່ຖືກປານໃດ. ດຽວຊິພາພີ່ພານ້ອງເບິ່ງບັນຍາກາດນຳກັນເນາະ. ຖືວ່າມື້ນີ້ກະໄດ້ໂອກາດເນາະພີ່ນ້ອງເນາະ ໄດ້ໂອກາດແບບວ່າຝົນກະບໍ່ຕົກປານໃດເນາະ ທ້ອງຟ້າກະໄດ້ໂອກາດແບບວ່າທາງຊ່າງເພິ່ນໄດ້ເຮັດຫັ້ນນະພີ່ນ້ອງເອີຍ ໄດ້ເຮັດໄດ້ເຊື່ອມ ເພາະວ່າມັນເປັນວຽກກ່ຽວກັບໄຟຟ້າເນາະ ມັນກະໄຄແດ່ພີ່ນ້ອງ ກໍພໍໄດ້ເຮັດແດ່ ຟ້າສະຫວ່າງແດ່ເນາະ. ກະນີ້ລົດທີ່ຈະຕົກ ຕື່ນມາມື້ໃດກໍຕົກ ແຕ່ວ່າມື້ຄືນນີ້ຍັງຕົກຢູ່ເດ້ພີ່ນ້ອງເອີຍ. ແລະຮ້ານຄ້າຮ້ານຂາຍເຮົາກໍພີ່ນ້ອງເອີຍເນາະ ຮ້ານຄ້າຄອຍທາງພີ່ນ້ອງເອີຍ. ຕົ້ນໄມ້ນີ້ວ່າຊິ ທາງເພິ່ນຍ້າຍມາຢູ່ພີ້ເບິດເນາະ ທາງແມ່ນົນ ຕົ້ນດອກຕົ້ນໄມ້ພີ່ນ້ອງເອີຍ ບ່າວແສນເປັນຄົນປູກເອງເນາະ ເປັນຄົນປູກເອງກັບມືພີ່ນ້ອງເອີຍເນາະ. ງາມໆ ພີ່ນ້ອງເອີຍ ເລີດໄລ່ໃບຫຼາຍເລີຍເນາະ. ໂທ້ ພີ່ນ້ອງເອີຍ ນ້ຳປຸງນ້ຳປັ່ນລາວກໍຊ່ວງນີ້ກໍຄືຊິ ຊ່ວງມັນອາກາດເຢັນ ສ່ວນຫຼາຍຈະເປັນຊ່ວງຮ້ອນພີ່ນ້ອງເອີຍເນາະ ຊ່ວງຮ້ອນ. ອໍ ໂທ້ ສະພາບລົດເນາະ ດຽວເບິ່ງກ່ອນ ນີ້ເດ້ ອັນວ່າມື້ຄືນນີ້ເຈົ້າເຫັນນະບໍ່? ເຈົ້າເຫັນນະບໍ່ລົດເຮົານະ? ໄປເບິ່ງຢູ່ ເປັນຫຍັງ? ໄປເບິ່ງ ມາລອກຂີ່ໄປຮອບທີ່ບໍ່ແດງ. ໂອ້ຍ ໄປເບິ່ງຢູ່ຫາ ໄປເບິ່ງຢູ່ທາງນັ້ນ ຄືພາຂີ່ໄປຮອບທີ່ຜູ້ເຈົ້າ. ສະບາຍດີເດີ. ປາກບ້ຽວເລີຍນະ ເຫັນບໍ່? ຊຸບບ້ຽວໄປ ເຫັນບໍ່? ເຫັນບໍ່? ເປັນຫຍັງໄປຖືກຫຍັງອັນນີ້ນະ? ຊົນຕຳກັບອາຈໍ ເນຍ ໝາ. ໂອ້ຍ ຈັກຊິເບິດເທົ່າໃດແລ້ວພີ່ນ້ອງເອີຍ ຊິເອົາເຂົ້າໄປສູນຢູ່ມື້ນີ້ ເອົາເຂົ້າໄປສູນແລ້ວກໍຊິເຂົ້າໄປເຊັກເບິ່ງພວງມາໄລເລີຍ ຈັກຊິເບິດເທົ່າໃດແລ້ວ ມັນກຸກກັກກຸກກັກກຸກກັກຫັ້ນນະ ແບບຄື ເປັນແນວໃດຊະ ອັນຄືເອົາມານະ ເປັນຈັ່ງໃດ? ຮ້ອງເອງເອງໄປເລີຍແລ້ວ ຈັກຊິ ບໍ່ໄດ້ເຫັນເລີຍບໍ່? ບໍ່ໄດ້ຈອດເລີຍ ຂ້ອຍກໍໄປເລີຍ ໂຕໃຫຍ່ເຕີບໃດ໋ ນີ້ພີ່ນ້ອງເອີຍເນາະ ຂະໜາດລົດຍັງຊ່ຳນີ້ເນາະ. ມີແຕ່ເຮົາບີບເຂົ້າໃໝ່ຫັ້ນແຫຼະ ຢູ່ໃນສີຈົນຂົ້ວ ແມ່ນບໍ່? ສີຂົ້ວໄດ້ເນາະ ສີຈົນຂົ້ວ ໂອ້ຍວ່າ ອໍ ມັນຫັກ ມັນ ໂອ້ ຊ່ຳນີ້ເດ້ ຊ່ຳນີ້ໂລດເດ້ ຊ່ຳນີ້ໂລດເດ້ ຊ່ຳນີ້ໂລດນີ້ ຊ່ຳນີ້ເດ້ພີ່ນ້ອງເອີຍເນາະ ທີ່ວ່າຕຳມື້ຄືນນີ້ນະ ໂທ້ ມາ ດຽວເອົາເຄື່ອງລົງກ່ອນພີ່ນ້ອງເອີຍເນາະ. ເຮົາບໍ່ເປັນແຮງນະ ເຮົາວ່ານະ ໂອ້ ຫຼຸດກະຢ້ານມັນໂຮບນະ ຢ້ານມັນໂຮບແລ້ວ ມັນຍັງເຊັກຫຼາຍຢ່າງເຈົ້າ ສາຍພານແດ່ ແລ້ວກະກັບມັນ ພວງມາໄລ ມັນແປກໆ ມັນແປກຫຼາຍມື້ແລ້ວ ແຕ່ວ່າບໍ່ເວົ້າຊື່ ມັນເປັນລັງກຶດໆໆໆ ຫັ້ນນະ ພີ່ນ້ອງເອີຍເນາະ. ເວລາເຮົາລ້ຽວເຮົາຫຍັງນະ ມັນກັດມືເຮົາຫັ້ນນະ. ມາຮອດເຮືອນແລ້ວຕິ ເອົາມາຮອດເຮືອນແລ້ວຕິ. ຂີ່ໄປຮອດທີ່ຮອດແດນ ນຶກວ່າລົດບໍ່ເປັນຫຍັງ. ໂອ້ຍ ຫັ້ນນະ. ອໍ ຍັງອັນນີ້ ໂອ້ຍ ໄດ້ເນາະ. ບໍ່ເປື້ອນນະວະ? ບໍ່ໄດ້ເປື້ອນ ອັນນີ້ມັນຄາສົບມັນຢູ່ນີ້. ດຽວເອົາຜ້າທີ່ຢູ່ມາຊິ. ອຶບ ເຄື່ອງລົງກ່ອນ ພີ່ນ້ອງເອີຍ. ມີໄຂ່ແຕະໜຶ່ງບໍ່? ໄດ້ບໍ່? ໃສ່ຫຍັງນະ? ອັນນັ້ນນະ ໄດ້ຢາມໄດ້ຕິ? ບໍ່ໄດ້ເປື້ອນຫຍັງເລີຍ. ມາເລີຍ. ໂອ້ ໜັກເຕີບເລີຍເນາະ. ມີແຕ່ໂຕໃຫຍ່ນີ້. ອັນນັ້ນໂຕນີ້ໜັກບໍ່ໂຕນີ້? ເອີ ກໍບໍ່ໜັກດອກ ຂະໜົມຫັ້ນແຫຼະ. ແມ່ນບໍ່? ໄດ້ຢູ່. ອຶບ ເປັນຫຍັງເອີຍເນາະ ເຕີມເຄື່ອງມື້ນີ້ກໍໄດ້. ມາ ເຕີມເຄື່ອງ ເຕີມເຄື່ອງ ນີ້ພີ່ນ້ອງເອີຍເນາະ. ເບິດໄປຫຼາຍເຕີບເດ້ນີ້ເນາະ. ໂອ້ ຫຼາຍເຕີບ ເຕີມເລື້ອຍ ໆ. ເຫັນວ່າຊ່ຳນີ້ກໍ 3 ລ້ານເດ້ບໍ່? 3 ລ້ານພຸ້ນ 3 ລ້ານ ພຸ້ນ ເຄື່ອງແພງຄືວ່າແຫຼະເນາະ. ນີ້ພີ່ນ້ອງເອີຍເນາະ ເຄື່ອງຂອງໃນຮ້ານເຮົາກະປະມານນີ້ເນາະ. ເຕີມເລື້ອຍໆ ພີ່ນ້ອງເອີຍ ເຄື່ອງພຸ້ນ. ອັນເຄື່ອງຫຼາຍ ເຄື່ອງຫຼາຍນີ້ບໍ່ແມ່ນວ່າເຕີມເລື້ອຍຈັກບໍ່? ຖາມແມ່ນຸ່ນກ່ອນພີ່ນ້ອງ. ເຄື່ອງຫຼາຍວ່າແຕ່ອັນເຕີມເຄື່ອງເລີຍ ຈະວ່າບໍ່ໄດ້ຂາຍຈັກ. ຮະ? ວ່າແຕ່ເຄື່ອງຫຼາຍໆເລີຍ ເອົ້າ ແທ້ບໍ່ໄດ້ຂາຍຈັກ. ວ່າແຕ່ເຄື່ອງຫຼາຍ ໂອ້ ແທ້ໆລາວ ບໍ່ໄດ້ຂາຍຕິ. ເອີ ເຄື່ອງມາເມື່ອໃດກໍເຕັມເຄື່ອງເຕັມໄປເລີຍ ຈະວ່າບໍ່ໄດ້ຂາຍ. ໄດ້ຂາຍຢູ່ເປັນບາງຢ່າງ. ອັນນີ້ມັນສ່ວນຫຼາຍກໍກະຕົ້ມຂະໜົມໄຂ່ແຫຼະ ຍາມນີ້ກະຄົນເຮັດວຽກເຮັດງານຫາຫຍັງບໍ່ທ່ວງບໍ່ທັນກໍເອົາໄຂ່ນີ້ນະ. ເພາະກະເຮົາເຕີມເລື້ອຍໆ ພີ່ນ້ອງເອີຍ ເພາະວ່າມັນ ເບິດຫຼາຍນີ້ ໂອ້ຍ ໜັກເດ້ ເບິດຫຼາຍໜັກຫັ້ນເດ ເປັນເຄື່ອງນ້ຳຫຼອກນ້ຳດື່ມນີ້ແຫຼະ. ພີ່ນ້ອງເອີຍ ເບິ່ງ ໄປຢ້ຽມເບິ່ງຊ່າງເພິ່ນກ່ອນເດີ. ໄປເບິ່ງຢູ່ ໄດ້ມື້ນີ້ ໄດ້ເຮັດຢູ່ ໄດ້ເຮັດແຕ່ເຊົ້າເນາະມື້ນີ້ເນາະ. ໄດ້ເຮັດແຕ່ເຊົ້າພີ່ນ້ອງເອີຍ. ມາ ດຽວຈະຖ່າຍອັບເດດພີ່ນ້ອງເນາະ ດຽວຈະອັບເດດເຮືອນໃຫ້ເບິ່ງກ່ອນເນາະ ເພາະວ່າບໍ່ໄດ້ອັບເດດແຕ່ດົນພີ່ນ້ອງເອີຍ. ຕັ້ງແຕ່ເພິ່ນນັ້ນມາເຮັດເນາະ ມາເຮັດອັນເລີ່ມມາວັດແທກພຸ້ນແຫຼະ ກໍເລີຍບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງ. ນີ້ແຫຼະ ກໍຈະປະມານນີ້ພີ່ນ້ອງເອີຍເນາະ. ຕອນນີ້ເພິ່ນກໍຂຶ້ນໂຄງແລ້ວ ຂຶ້ນໂຄງທາງໂຕເຮືອນໃຫຍ່ພີ່ນ້ອງເອີຍ ແລ້ວກໍຍັງເຊຍເກາະລະບຽງ ລະບຽງນີ້ຍັງບໍ່ທັນໄດ້ເກາະເນາະ ຍັງບໍ່ທັນໄດ້ເກາະອອກ ກຳລັງໄດ້ຫົກເສົາພີ່ນ້ອງເອີຍເນາະ. ມັນຈະມີລະບຽງຂຶ້ນອອກມາທາງໜ້າອີກເນາະ. ນີ້ແຫຼະພີ່ນ້ອງເອີຍ ຂະໜາດພີ່ນ້ອງເອີຍເນາະ ຂະໜາດຄວາມກວ້າງນີ້ແມ່ນ 6 ຄູນ 7 ເນາະ ເຮືອນນີ້ 6 ຄູນ 7 ຂະໜາດນີ້ພີ່ນ້ອງເອີຍເນາະ. ຖືວ່າກວ້າງ ກວ້າງເລີຍພີ່ນ້ອງເອີຍເນາະ ກວ້າງພໍສົມຄວນຢູ່. ງົບປະມານກໍຄືບ່າວແສນເຄີຍແຈ້ງໄວ້ຫັ້ນແຫຼະພີ່ນ້ອງເອີຍເນາະ ງົບປະມານທີ່ວ່າເຮົາເຮັດເນາະ ເຮືອນຫຼັງນີ້ເນາະ. ພິ່ນຂຶ້ນໂຄງກ່ອນພີ່ນ້ອງເອີຍ ເພາະວ່າຂຶ້ນໂຄງກ່ອນ. ຕອນແລກນະວ່າຊິເທພື້ນເນາະ ຕອນແລກວ່າຊິເທພື້ນ ວ່າຊິເທພື້ນແລ້ວບາດນີ້ຝົນຕົກບາດນີ້ພີ່ນ້ອງເອີຍ. ນີ້ແຫຼະ ຝົນຕົກແລ້ວກໍເລີຍລົດຂົນດິນມາບໍ່ໄດ້ພີ່ນ້ອງເອີຍ. ລົດຂົນດິນມາບໍ່ໄດ້ແລ້ວກໍເລີຍ ເພິ່ນກໍເລີຍຂຶ້ນໂຄງກ່ອນເນາະ ຂຶ້ນໂຄງເຮັດກ່ອນ ເພາະວ່າລົດມາສົ່ງແຮ່ສົ່ງຊາຍ ເພິ່ນຈະເອົາດິນໃສ່ເດ້ ເພິ່ນຈະເອົາດິນໃສ່ແລ້ວ ເພິ່ນຈະວ່າຊິເທພື້ນກ່ອນພີ່ນ້ອງເອີຍເນາະ. ແລ້ວບາດນີ້ກໍເລີຍໄດ້ເຮັດໂຕນີ້ກ່ອນ ເພາະວ່າລົດມາບໍ່ໄດ້ພີ່ນ້ອງເອີຍ ລົດມາແລ້ວກໍມັນຈະຄາເນາະ ລົດຂົນດິນເພິ່ນນະ ເພາະເພິ່ນຈະເອົາຊາຍມາໃສ່ແລ້ວກໍເທພື້ນ ເທພື້ນເທຫຍັງ ແລ້ວກໍວ່າຊິຂຶ້ນໂຄງແຕ່ກີ້ຫັ້ນນະ. ບາດນີ້ລົດ ພໍດີວ່າລົດມາບໍ່ໄດ້ ກໍເລີຍຕ້ອງໄດ້ເຮັດໂຕນີ້ກ່ອນ ເຮັດໂຄງເຮັດຫຍັງກ່ອນພີ່ນ້ອງເອີຍເນາະ ໄດ້ເຮັດໂຄງເຮັດຫຍັງ ເຮັດໂຕນີ້ຖ້າວ່າຊັ້ນຊະເນາະ. ດຽວເຮົາຈະຖ່າຍໄດ້ມຸມໃຫ້ພີ່ນ້ອງເບິ່ງກ່ອນເນາະ. ປະມານນີ້ພີ່ນ້ອງເອີຍ ມາທາງນີ້ກໍມັນກໍຈະເຊິ່ງເສົາໄຟແດ່ພີ່ນ້ອງເອີຍເນາະ. ເສົາໄຟໃຫຍ່ໆເລີຍ ເບື້ອງນີ້ ອັນນີ້ເນາະ. ພີ່ນ້ອງເອີຍ ດຽວເຮົາຈະເບິ່ງທາງນີ້ກ່ອນ ທາງຫຼັງ ໂຕນີ້ທາງຫຼັງບ້ານເນາະ ຫຼືວ່າທາງກຳແພງພີ້ພີ່ນ້ອງເອີຍ. ສາຂາມັນກໍຈະອອກມາໜ້ອຍໜຶ່ງເນາະ ອອກມາປະມານໜ້ອຍໜຶ່ງນະ ມັນເປັນສາມຫຼ່ຽມເດ້ໝ່ອງນີ້ພີ່ນ້ອງເອີຍ ແຊກອອກມາໜ້ອຍໜຶ່ງເນາະ. ປະມານນີ້ພີ່ນ້ອງເອີຍ. ດຽວວ່າຊັ້ນຊິເຂົ້າໄປທາງໃນຊະກ່ອນເນາະ ໃຫ້ເບິ່ງມຸມນອກເນາະ ມຸມຂ້າງນອກ. ເພິ່ນໃສ່ຂາວໄວ້ເດ້ພີ່ນ້ອງເອີຍເນາະ ໃສ່ຂາວໃຫ້ຫຍັງແລ້ວ ຈັກວ່າເພິ່ນຊິໄດ້ມຸງໄດ້ໄວໄປຈັກເນາະ. ນີ້ເດ້ເຮືອນຊ່າງເພິ່ນພັກຢູ່ກັບໂຕນີ້ພີ່ນ້ອງເອີຍ. ມື້ນີ້ກໍຖືວ່າໄດ້ໂອກາດ ຝົນບໍ່ຕົກ ຝົນບໍ່ຕົກ ເພິ່ນກໍເລີຍໄດ້ມາເຮັດໄວແດ່ເນາະ. ພີ່ນ້ອງເອີຍ ໂຕ ພີ່ນ້ອງເອີຍ ທາງຊ່າງເພິ່ນກໍຖືວ່ານີ້ແຫຼະ ກຳລັງເຊື່ອມ ກຳລັງຕໍ່. ໂຕ ສະບາຍດີເດີອ້າຍເດີ ສະບາຍດີ. ໂອ້ ມື້ນີ້ໄດ້ເຮັດແຕ່ເຊົ້າເນາະ ມື້ນີ້ເນາະ. ບໍ່ງາມ ບໍ່ ຮະ? ບໍ່ງາມ không hiểu ບໍ່ ອະໄລກໍ Không hiểu tiếng Lào. ຮະ? Không hiểu tiếng Lào. ບໍ່ຮູ້ຊ້ຳພີ່ນ້ອງເອີຍເນາະ ບໍ່ຮູ້ ບໍ່ຮູ້ ຄຸຍກັນບໍ່ຮູ້ຊ້ຳບາດນີ້ ເອົ້າເນາະ. Việt chứ Lào ບໍ່ ຄັນໄດ້ເຮັດເຕັມທີ່ກໍໄວຢູ່ເນາະ. ຄານຳຝົນ ຝົນຕົກລັດເຊົ້າແຕ່ລະມື້ເນາະ. ເປັນຊິເລື້ອຍໆ ເນຍ ພີ່ນ້ອງເອີຍເນາະ ແຕ່ລະມື້ກໍຝົນຕົກລັດເຊົ້າ ເພິ່ນກໍເລີຍບໍ່ຄ່ອຍໄດ້ເຮັດເຕັມທີ່ປານໃດ. ນີ້ແຫຼະພີ່ນ້ອງເອີຍເນາະ ແບບບ້ານກໍປະມານນີ້. ໂຕນີ້ອາດຈະເປັນລະບຽງພີ່ນ້ອງເອີຍເນາະ ເປັນລະບຽງ. ໂຕນີ້ອາດຈະເປັນຫ້ອງນອນເນາະ ຫ້ອງນອນຕິດກັບຫ້ອງນ້ຳພີ່ນ້ອງເອີຍເນາະ. ຢູ່ພຸ້ນຫ້ອງໂຖງ ເພາະວ່າເຮົາຊິເອົາໃສ່ນີ້ເລີຍເດ້ພີ່ນ້ອງເອີຍເນາະ. ເພາະວ່າເຮົາຈະເອົາລົງນີ້ເລີຍພີ່ນ້ອງເອີຍ. ນ້ຳເສຍນະ ແມ່ນເຮົາເຈາະລົງນີ້ເລີຍ ເຈາະລົງດຽວກັນນີ້ເລີຍ ແລ້ວກໍເຮັດຫ້ອງນ້ຳຢູ່ແຈນີ້ ແລ້ວກໍຫ້ອງນອນ. ມັນກໍຈະເປັນປະມານນີ້ພີ່ນ້ອງເອີຍ ຖືວ່າກວ້າງເນາະ. ອັນຈະເປັນຫ້ອງໂຖງ ເປັນໂຄງແລ້ວພີ່ນ້ອງເອີຍເນາະ ຖືວ່າໄວ. ຕອນແລກນະເພິ່ນວ່າຊິເທພື້ນກ່ອນວ່າຊັ້ນເນາະ ຊາມມັນໄດ້ເຮັດໂຄງວ່າຊັ້ນນະ. ບາດນີ້ລົດຝົນຕົກບໍ່ຢຸດບໍ່ຢ່ອນພີ່ນ້ອງເອີຍເນາະ ລົດນີ້ລົດມາສົ່ງຊາຍນີ້ແຫຼະພີ່ນ້ອງເນາະ ເພິ່ນເອົາຊາຍນີ້ໃສ່ເລີຍໄດ໋ເນາະ. ນີ້ເພິ່ນເອົາຊາຍໃສ່ສອງລົດແລ້ວນີ້ພີ່ນ້ອງເອີຍ ເອົາຊາຍໃສ່ສອງລົດແລ້ວ ແຕ່ວ່າມັນກະຍັງບໍ່ທັນໄດ້ພໍເນາະ ຊາຍຍັງບໍ່ທັນໄດ້ພໍພີ່ນ້ອງເອີຍ ກໍເລີຍຕ້ອງໄດ້ລໍຊະກ່ອນເນາະ. ພີ່ນ້ອງເອີຍ ປະ ຳລັງເຊື່ອມ ປະມານນີ້ເນາະ. ເບິ່ງນຳກັນພີ່ນ້ອງເອີຍ. ເປັນເຮືອນໂຄງເຫຼັກເດີພີ່ນ້ອງເດີເນາະ. ເຮືອນໂຄງເຫຼັກພີ່ນ້ອງເອີຍ. ອັນນີ້ຫຍັງນີ້ນ້ອງ? ວົງກົບບໍ່? ຮະ? ວົງກົບວົງຢ້ຽມບໍ່? ພາສາລາວເຮົາເອີ້ນວົງກົບເນາະ. ແຕ່ວ່ານ້ອງເພິ່ນເປັນຄົນລາວພີ່ນ້ອງເອີຍ ນ້ອງເພິ່ນຫວຽດສອງຄົນ. ເປັນຄົນຫຍັງເກາະ ແຂວງຫຍັງເກາະ ໄຊສົມບູນບໍ່? ຮະ? ຮະ? ເຈົ້າເປັນຄົນແຂວງໃດເກາະ? ບໍລິຄຳໄຊ. ບໍລິຄຳໄຊ. ທາງນ້ອງເພິ່ນເປັນຄົນແຂວງບໍລິຄຳໄຊພີ່ນ້ອງເອີຍ. ກຳລັງວັດແທກພີ່ນ້ອງເອີຍເນາະ. ຕອນແລກວ່າຊິໄດ້ເທພື້ນກ່ອນເນາະ. ລົດສົ່ງຊາຍບໍ່ກ້າມາເລີຍ. ລົດສົ່ງຊາຍບໍ່ກ້າມາພີ່ນ້ອງເອີຍເນາະ. ເພາະວ່າມາກໍແມ່ນສ່ຽງຄາໂລດໄດ໋ພີ່ນ້ອງເອີຍ. ເນາະ ຊ່າງເພິ່ນກຳລັງເຊື່ອມ. ເຫຼື້ອມຕາ ເປັນເຫຼື້ອມຕາພີ່ນ້ອງເອີຍ. ອຶບ ນີ້ກໍຫົວສີໄຄຍັງຊິກົ້ນໄປປູກນັ້ນຢູ່. ນີ້ກໍເປັນຂີ້ໝິ້ນພີ່ນ້ອງເອີຍເນາະ ຂີ້ໝິ້ນ. ດຽວຈະໃຫ້ຕົວອ້ວນກົ້ນໄປປູກຢູ່ນາພຸ້ນນີ້ແຫຼະພີ່ນ້ອງເອີຍ. ເປັນເຮືອນໂຄງເຫຼັກພີ່ນ້ອງເອີຍເນາະ. ມັນກໍໃຊ້ມີຝາມີຫຍັງມາໃສ່ບາດນີ້. ຫຼັງຈາກທີ່ວ່າເຮົາຍົກຂຶ້ນແລ້ວກໍຖືວ່າກວ້າງພີ່ນ້ອງເອີຍເນາະ. ຖ້າວ່າຝົນບໍ່ຕົກບໍ່ລິນກະຄືຊິໄວຢູ່ພີ່ນ້ອງເອີຍເນາະ ຕາມທີ່ວ່າເຮົາເຫັນທາງຊ່າງເພິ່ນເຮັດ. ຖ້າວ່າຝົນຕົກ ອັນກໍ່ແອວນີ້ກະຝົນຕົກເລີຍພີ່ນ້ອງເອີຍເນາະ ເຮັດພ້ອມຝົນເລີຍ. ກໍຍັງຖືວ່າໄດ້ຂະໜາດນີ້ເພິ່ນກໍໄດ້. ໂທ້ ຕອນນີ້ເພິ່ນກໍກຳລັງຊິ ເພິ່ນຈະຕັ້ງວົງກົບພີ່ນ້ອງເອີຍ. ອັນນີ້ຈົນມົວຕາແລ້ວເນາະ. ໂອ້ ຕັ້ງວົງກົບພີ່ນ້ອງເອີຍເນາະ. ຕອນແລກວ່າຊິເທພື້ນ ວ່າຊິເທພື້ນກ່ອນ ບັດນີ້ຖ້າລົດສົ່ງຊາຍບໍ່ມາຈັກເທື່ອ ມັນກໍເລີຍຕ້ອງຂຶ້ນໂຄງຊະກ່ອນພີ່ນ້ອງເອີຍ. ຕອນແລກວ່າຊິເທພື້ນເທຫຍັງໃຫ້ມັນແລ້ວກ່ອນຊີ້ນະ ຕາມທີ່ເຮົາເບິ່ງເພິ່ນເຮັດຫັ້ນນະພີ່ນ້ອງເອີຍເນາະ. ໂອ້ ອັນນີ້ຈະເປັນໜ້າຕ່າງເດີພີ່ນ້ອງເດີເນາະ ໜ້າຕ່າງ ຫຼືວ່າເປັນວົງກົບເນາະ. ຄັນຈະເວົ້າແລ້ວກໍໄດ້ ວົງກົບພີ່ນ້ອງເອີຍ. ອໍ ເນາະ ແຕ່ເປັນວົງກົບແບບວ່າເປັນວົງກົບແກ້ວພີ່ນ້ອງເອີຍ. ໄວພີ່ນ້ອງເນາະ ຖືວ່າສູງເຕີບພີ່ນ້ອງເອີຍເນາະ. ມື້ນີ້ກະຫຼັງຈາກທີ່ວ່າເຮົາບໍ່ໄດ້ອັບເດດຖ່າຍໃຫ້ພີ່ນ້ອງເບິ່ງເນາະ ກະມາຖ່າຍເບິ່ງ ກະຖືວ່າເປັນຮູບເປັນຮ່າງເປັນໂຄງແລ້ວບາດນີ້ພີ່ນ້ອງເອີຍ. ຖ່າຍຕັ້ງແຕ່ມື້ອັນເພິ່ນມາເນາະ ມື້ເພິ່ນມາພີ່ນ້ອງເອີຍ. ແຕ່ວ່າຫາກບໍ່ໄດ້ເຮັດເຕັມທີ່ ເພາະວ່າມັນຝົນຕົກຊ່ວງນີ້ນະ. ມີມື້ນີ້ແຫຼະທີ່ວ່າເພິ່ນໄດ້ມາເຮັດແຕ່ເຊົ້າແດ່ ແລ້ວເກົ່ານີ້ກໍຕື່ນມາກໍຕົກ. ຍັງສຽວໆຢູ່ ມື້ນີ້ກໍຍັງມີເປີເຊັນຝົນຢູ່ພີ່ນ້ອງເອີຍ. ແລະເພິ່ນຂຶ້ນໂຄງ ຂຶ້ນໂຄງຂຶ້ນຫຍັງກ່ອນ ຕິດຕາມເບິ່ງນຳກັນໄປເລື້ອຍໆ ພີ່ນ້ອງເອີຍເນາະ. ອຶບ ອັນນີ້ເສົາເດ້ພີ່ນ້ອງເນາະ ເສົານີ້ເພິ່ນກໍຈະເທ ມັນຈະມີເຫຼັກໃສ່ເນາະ ມັນຈະມີເຫຼັກ ແລ້ວກໍວາງໄວ້ນີ້ເລີຍ ແລ້ວກໍເຊື່ອມ ນີ້ກໍເປັນຕີນເສົາ ນີ້ກໍເສົາພີ່ນ້ອງເອີຍ ແລ້ວກໍຈະມີລະບຽງ ລະບຽງອອກມາທາງໜ້າອີກເນາະ ນີ້ແຫຼະ ນີ້ພໍດີຕິດກັບກຳແພງເລີຍ ຍັງເຫຼືອເປັນຊ່ອງໜ້ອຍໜຶ່ງເນາະ ພໍດີເປັນຊ່ອງທາງນ້ຳໄຫຼພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງເອີຍ ເສົາຕົວນີ້ກໍຕັ້ງໄວ້ນີ້ເລີຍເນາະ ມັນຈະເປັນໝວດນີ້ພີ່ນ້ອງເອີຍ ເສົາຕົວນີ້ນະ ເພາະວ່າເຮົາວັດແທກນະ ມັນພໍດີຊອດເຂົ້າມານີ້ເລີຍເນາະ ແຕ່ວ່າມັນມີອັນນີ້ ມັນມີນີ້ເນາະ ເພິ່ນໃສ່ເສົາເສີມວ່າຊັ້ນຊະເນາະ. ນີ້ເສົາຕົວນີ້ກັບເສົາຕົວນີ້ນີ້ ແລ້ວກໍຕົວນັ້ນມັນແຂນໄວ້ທາງເທິງພີ່ນ້ອງເນາະ ຖືວ່າໂອເຄ. ຄັກຫຼາຍ ຄັກຫຼາຍພີ່ນ້ອງເນາະ ຖືວ່າກວ້າງພໍສົມຄວນຢູ່ເນາະ 7 ຄູນ 6 ພີ່ນ້ອງເອີຍ. ເນາະ ຖືວ່າແໜ້ນໄດ້ພີ່ນ້ອງເນາະ ໜ້າຊາຍກໍຍັງນີ້ ຈົນແຈບນະເນາະ ແຈບຄັກອີ່ຫຼີພີ່ນ້ອງເອີຍ ພໍດີຝົນຕົກລົງມາໃສ່ເລີຍ. ພື້ນມັນນີ້ກໍເພິ່ນຈະເທເອົາເນາະ ເທປູນເທຫຍັງ ເພາະວ່າເຄື່ອງເພິ່ນກໍສັ່ງມາເບິດຮຽບຮ້ອຍແລ້ວ ມີແຕ່ວ່າລໍ. ໂອ້ ນີ້ພີ່ນ້ອງເອີຍ ວົງກົບ ພໍດີງາມເນາະ. ດີງາມພີ່ນ້ອງເອີຍ ຕັ້ງວົງກົບ ແລ້ວກໍເພາະວ່າເພິ່ນຈະມີຝາເດ້ພີ່ນ້ອງເນາະ ຝາໃສ່ທັງສອງດ້ານເດ້ ຝານອກຝາໃນ. ຕິດຕາມເບິ່ງບັດແລ້ວພີ່ນ້ອງເອີຍເນາະ ກໍຍັງຫຼາຍຂັ້ນຕອນເຕີບຢູ່ ເພື່ອເພິ່ນຊິແລ້ວນີ້ກະຕິດຕາມເບິ່ງເລື້ອຍໆ ດຽວບ່າວແສນຊິອັບເດດໃຫ້ພີ່ນ້ອງເບິ່ງເນາະ ເບິ່ງນຳກັນໄປເລື້ອຍໆ. ຕອນນີ້ກໍຖືວ່າເລີ່ມຂຶ້ນເປັນຮູບເປັນຮ່າງແລ້ວພີ່ນ້ອງເອີຍເນາະ ຫຼັງຈາກທີ່ວ່າບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງດົນ ອາດຈະເປັນປະມານນີ້. ເຈົ້າ ຄັກແລ້ວ ຄັກແລ້ວເນາະ ເພາະວ່າເຮົາເຮັດກ່ຽວກັບໄຟຟ້າ ເວລາຝົນຕົກຝົນລິນມັນກະຍາກແຮງພີ່ນ້ອງເອີຍເນາະ. ເດ້ ປະມານນີ້ພີ່ນ້ອງເອີຍ. ຕັ້ງວົງກົບແລ້ວເນາະ ເສົາຍັງອີກ ເພິ່ນຍັງຈະຕັ້ງອີກສອງເສົາພີ່ນ້ອງເອີຍ ຕັ້ງອີກສອງເສົາບໍ່ຈັກເນາະ ເພາະວ່າອາດຈະຕັ້ງອີກສອງເສົາ ເພາະວ່າທາງນີ້ມັນເປັນລະບຽງເດ້ ສອງເສົາ ຫຼືວ່າສາມເສົາເນາະ. ນີ້ ໝ່ອງນີ້ແຫຼະ ເຊິ່ງນີ້ແຫຼະພີ່ນ້ອງເອີຍ ເພິ່ນອາດຈະໃສ່ສອງເສົາກໍມີ ເພາະວ່າມັນຈັ່ງບໍ່ເກະກະຊີ້ນະ ເພາະວ່າມັນຍັງຊິມີອັນວ່າເຫຼັກໄມ້ພະນັກຢູ່ພີ່ນ້ອງເອີຍເນາະ ຍັງຈະມີເຫຼັກລິ້ວອ້ອມຢູ່ເດ້ເນາະ ເພິ່ນຍັງຈະເຮັດໄປຊັ້ນຢູ່. ຖ້າເບິ່ງບັດແລ້ວພີ່ນ້ອງເອີຍເນາະ ຕອນນີ້ກໍຖືວ່າໄດ້ 50 ແລ້ວເນາະ 50 ເປີເຊັນແລ້ວພີ່ນ້ອງເອີຍ 50 ຫຼືວ່າ 40 ເປີເຊັນເນາະ ໄດ້ 40 ເປີເຊັນພີ່ນ້ອງເອີຍ ເພາະວ່າເງິນເຮົາກໍຈ່າຍໄປ 40 ເປີເຊັນ ແລ້ວກໍຍັງຊິຈ່າຍທໍ່ເພິ່ນອີກຢູ່ພີ່ນ້ອງເອີຍ ເພາະວ່າມີຫ້າງວດເນາະ ແລ້ວກໍຍັງຊິລົງໄຟຟ້າໃໝ່ຢູ່ພີ່ນ້ອງເອີຍເນາະ ໄຟຟ້າກໍແມ່ນລົງໃໝ່ອີກແລ້ວ. ໄຟຟ້ານີ້ກໍທາງແມ່ຕູ້ເພິ່ນວ່າໃສ່ໃໝ່ເລີຍເນາະ ໃສ່ກົງເຕີຕ່າງຫາກເລີຍ ເພາະວ່າຖ້າເຮົາໃຊ້ໄຟລວມກັນນະ ມັນຈະ ເພາະວ່າໄຟເຮືອນໃຫຍ່ມັນກໍໃຊ້ໄດ້ຫຼາຍ ໃຊ້ຫຼາຍແລ້ວນະພີ່ນ້ອງເອີຍ ເພິ່ນກໍເລີຍວ່າຊິໃສ່ຕ່າງຫາກເນາະ. ລົງໄຟກໍໄຄຢູ່ດອກ ເສົາໃກ້ໆ ພີ່ນ້ອງເອີຍ ຈັບຈີ້ໃສ່ນີ້ໄດ້ໂລດເນາະ ມັນກໍບໍ່ໄກເນາະພີ່ນ້ອງເນາະ ເສົາໄຟຟ້າໃກ້ໆ ພີ່ນ້ອງເອີຍ. ປະມານນີ້ເດີພີ່ນ້ອງເດີເນາະ. ເອົາ ໂອເຄແຫຼະພີ່ນ້ອງເອີຍ ບ່າວແສນກໍອັບເດດໃຫ້ເບິ່ງປະມານນີ້ເນາະ ແລ້ວກໍຈັ່ງຊິອັບເດດໃຫ້ເບິ່ງໃໝ່ອີກ. ອັນນີ້ກໍຈະເປັນເຄື່ອງເຫຼັກເນາະ ເຫຼັກທີ່ວ່າເພິ່ນສັ່ງມາແຫຼະພີ່ນ້ອງເອີຍ ເຄື່ອງເຫຼັກເນາະ ມີແຕ່ເຫຼັກເບິດນັ້ນແຫຼະພີ່ນ້ອງເອີຍ. ນີ້ ຫຼາຍໄດ໋ ເຫຼັກນີ້ຍັງຫຼາຍພີ່ນ້ອງເອີຍເນາະ ເປັນທໍ່ເປັນຫຍັງນີ້ແຫຼະເນາະ ທໍ່ເດີນຫ້ອງນ້ຳອັນນີ້ພີ່ນ້ອງເອີຍ. ແລ້ວກໍມີກະລຸງກະໂຫຼນີ້ເດ້ ມີກະໂຫຼ ມີສີ ນີ້ພີ່ນ້ອງເອີຍເນາະ ທໍ່ເນາະ ທໍ່ຂໍ້ງອກຂໍ້ງໍ ນີ້ ນີ້ຈະເປັນກະໂຫຼລະບຽງພີ່ນ້ອງເອີຍເນາະ ກະໂຫຼລະບຽງທີ່ເຮົາຕໍ່ຫັ້ນນີ້ເນາະ ສອງ ສີ່ ຫົກ ຫົກແຜ່ນເນາະ. ມັນຈະເປັນກະໂຫຼລະບຽງພີ່ນ້ອງເອີຍ. ຕິດຕາມເບິ່ງເນາະ ບັດແລ້ວຈະເປັນແນວໃດ ຈະອອກມາເປັນແບບໃດ. ເປັນຄັ້ງແລກພີ່ນ້ອງເນາະ ທີ່ວ່າເຮັດເຮືອນໂຄງເຫຼັກພີ່ນ້ອງເນາະ ບໍ່ແມ່ນເຮືອນແບບກໍ່ປູນ ເປັນເຮືອນໂຄງເຫຼັກພີ່ນ້ອງເອີຍ ປະມານນັ້ນເດີພີ່ນ້ອງເດີ. ເອົາ ຈັ່ງໃດກໍຝາກພີ່ຝາກນ້ອງຕິດຕາມ ກົດໄລກົດແຊ ເປັນກຳລັງແຮງໃຈໃຫ້ແດ່ພີ່ນ້ອງເນາະ. ສຳລັບມື້ນີ້ກໍທາງເຮົາອັບເດດໃຫ້ພີ່ໃຫ້ນ້ອງເບິ່ງເນາະ ກໍປະມານນີ້ແຫຼະພີ່ນ້ອງເອີຍ ຕິດຕາມເບິ່ງເນາະ. ນີ້ພີ່ນ້ອງ ເພິ່ນຍັງບໍ່ໄດ້ເຮັດເທີບຂ້າງໜ້າອອກມາເດ້ນີ້ເນາະ. ຖ້າວ່າເຮັດເທີບຂ້າງໜ້າອອກມານີ້ກໍ ມັນກໍຈະເປັນອີກມ້ວນໜຶ່ງພີ່ນ້ອງເອີຍ. ຕອນນີ້ກໍຖືວ່າຕັ້ງວົງກົບຮຽບຮ້ອຍແລ້ວເນາະ. ເບິ່ງ ຍ່າງໄປເບິ່ງກ່ອນ ຍ່າງໄປເບິ່ງເພິ່ນຕັ້ງວົງກົບ. ຄັກໆ ພີ່ນ້ອງເອີຍເນາະ. ທາງນີ້ເສຍທີ່ວ່າມັນມີເສົາເນາະ ມັນມີອັນວ່າເສົາໄຟພີ່ນ້ອງເອີຍ ເສົາໄຟແດ່ນີ້ເນາະ. ປະມານນີ້ແຫຼະພີ່ນ້ອງເອີຍ ວົງກົບເນາະ. ເອົາ ໂອເຄແຫຼະພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດແນວໃດກໍຂໍໂທດຂໍອະໄພເນາະ. ສຳລັບມື້ນີ້ຈະລ່ຳລາໄປກ່ອນແລ້ວເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.